ອຶບ ນີ້ ອຶບ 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 ໄປ ໄປ ເອົາຄົນລະຜືນ. ມາຈານຄ່ອຍຕາມຢູ່ເດີ. ນີ້ບໍ່ ໝ່ອງອັນພໍ່ເຮົານອນນະ? ແມ່ນ ຢູ່ນີ້ແຫຼະ ເຂົ້າມາເບິ່ງນຳກັນ ເພາະວ່າມັນ ແມ່ນ ຄັກຢູ່ ແຕ່ວ່າອັນນີ້ຄືຊິລົ້ນຕຽງຢູ່ເຂົາວ່າ ເພາະວ່າເນາະ ແຕ່ວ່າແນວໃດວະຈັນ ນີ້ ເພາະວ່າຕຽງລາວບໍ່ໄດ້ໃຫຍ່ເດ້ ນີ້ ເຈົ້ານອນໝ່ອງໃດສະລຸກ? ນີ້ ເພິ່ນນອນ ນອນກັນສອງຄົນ ເພິ່ນນອນສອງຄົນ. ທີ່ດີ. ໄດ້ຢູ່ເນາະ ໂຕນີ້ເນາະ ກະມີແຕ່ອວຍພອນອວຍໄຊໃຫ້ທາງອ້າຍຕູ້ເດີ ເຈົ້ານະ ຮ້ອງລາວພໍ່ແຫຼະ ເພາະວ່າລາວກະໜ້າຊິລຸ້ນດຽວກັນກັບພໍ່ເຈົ້າຫັ້ນແຫຼະເດີ. ອວຍພອນອວຍໄຊໃຫ້ທາງລາວແດ່ເດີ. ຂອບບຸນຂອບຄຸນພໍ່ຕູ້ທີ່ຊື້ ທີ່ນອນ ແລ້ວກະມີຜ້າຫົ່ມ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສະຫງົບສຸກຈິດໃຈ ຂໍໃຫ້ລ່ຳໆລວຍໆ. ບໍ່ໃຫ້ຊວຍຈັກເທື່ອ. ບໍ່ໃຫ້ຊວຍຈັກເທື່ອ. ທີ່ຊ່ອຍຄອບຄົວນ້ອງລ້ຽງມາກໍຂໍໃຫ້ ທີ່ຊ່ອຍຄອບຄົວນ້ອງລ້ຽງມາກໍຂໍໃຫ້ໄດ້ເທົ່າທີ່ຊ່ອຍນ້ອງມາໄດ້. ຂໍໃຫ້ໄດ້ຫຼາຍກວ່າຫັ້ນ. ຂໍໃຫ້ໄດ້ຫຼາຍກວ່ານັ້ນ. ຂໍໃຫ້ໄດ້ເປັນຮ້ອຍເທົ່າພັນເທົ່າ. ຂໍນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂອເຄ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ກັບນ້ອງລ້ຽງເດີບາດນີ້ ພີ່ນ້ອງເອີຍເນາະ. ສະບາຍດີລະ. ໂດຍ ເອົາ ຂໍໄມ ເອີຍ ຂໍອະນຸຍາດເອົາໄມໃຫ້ກ່ອນ ພີ່ນ້ອງເອີຍເນາະ. ໂອ້ຍ ເຈົ້າຍັງບໍ່ໄດ້ເຫັນຫຍັງບໍ່? ຍັງເນາະ. ໂອ້ ດຽວຈັ່ງຂ້າມທາງແປັບໜຶ່ງ ພີ່ນ້ອງເອີຍເນາະ. ໄປ ໂອ້ ເຫັນບໍ່ ຢູ່ພຸ້ນ. ເອົາຈັນມາພີ້ເດີ ຂັບລົດມາພີ້ເລີຍ. ດຽວຂ້ອຍເອົາທີ່ນອນຂຶ້ນໃຫ້ເຈົ້າກ່ອນ ເອີຍ ທີ່ນອນຂຶ້ນລົດບ່າວຈັນກ່ອນ ພີ່ນ້ອງເອີຍ. ທາງບ່າວບຸນສາລະວັນ ພີ່ນ້ອງເອີຍເນາະ. ສະບາຍດີເດີ ບ່າວບຸນ. ບ່າວບຸນ ໂດຍ ຫຼໍ່ແທ້. ລາວຍ້ອງເຈົ້າຫຼໍ່ອີກແລ້ວ ເຈົ້າຕ້ອງເອົາເງິນໃຫ້ລາວແລ້ວເຈົ້າ. ເບິດເງິນແລ້ວລາວວ່າ. ໂອ້ຍ ມາ ນີ້ ທີ່ນອນ ງາມ. ທີ່ນອນນຸ່ມໆ ໝູເດ້ງ. ແລ້ວກະອັນສີແດງນັ້ນ ສີນີ້ນີ້ຄືແບບໝູເດ້ງ ໝູເດ້ງນີ້ໜ້າຊິເປັນຂອງເຈົ້າແຫຼະເຂົາວ່າເນາະ ຫຼືວ່າຈະຊິເອົາໝູເດ້ງໃຫ້ພໍ່ເຈົ້າ? ບໍ່ຮູ້ຄືກັນ. ໃຫ້ເຈົ້າເລືອກນະ ເອົາໝູເດ້ງບໍ່? ໄປ ເອົາຂຶ້ນລົດລະ. ອັນນີ້ກໍໄດ້. ເອົາຂຶ້ນລົດພຸ້ນ ນຳລົດບ່າວຈັນບໍ່? ໜ້າໃຫຍ່ກວ່າຄົນ. ເອົາລະ ໃສ່ ໂອ້ ໂອ້ຍ ໄປ ຂຶ້ນ ໄປ ເອົາຊຽງເມືອບໍ່ມື້ນີ້ນະ? ໂດຍ ສະບາຍດີເດີ ເດີນທາງປອດໄພ. ໂດຍ ຫຼາຍມື້ແລ້ວເນາະ. ໂດຍ ໂດຍ ເດີນທາງປອດໄພເດີບ່າວຊຽງ. ໄປ ດຽວເດີນທາງ ບ່າວຊຽງ ພີ່ນ້ອງ ເດີນທາງປອດໄພເນາະ. ໄປໃສບາດນີ້ນະ? ຊິໄປໂຮງງານພຸ້ນແຫຼະ ໄປບໍ່? ອັນນ່າ ໄປເອົາໂຕນັ້ນນຳລະ. ມາດັງ. ໂອ້ ລະເພື່ອໃຫ້ລະ? ພໍ່ເຂົາຍັງບໍ່ທັນເມືອ. ລາວຢູ່ໃສ? ໄປເສຍຫຍ້າມັນ. ເສຍຫຍ້າມັນ. ແມ່ນ. ບໍ່ເປັນຫຍັງ ເຮົາໄປກໍໄດ້. ລາວບໍ່ ອັນນັ້ນ ລືມ ໃຈດີ ມາເອົາມຸ້ງໃຫ້ແມ່ເຈົ້າແດ່. ເອົາມຸ້ງ ໄອ້ມຸ້ງມັນຕິ ມຸ້ງ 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 ມຸ້ງ. ໂອ້ໂຈ ໂອ້ໂຈ ໄປ. ໃຈດີ ໃຫ້ໃຈດີໄປນຳ. ໃຈດີໄປນຳກໍໄດ້ ຄະແນນວ່າລາວອັນນັ້ນ ຢ້ານລາວຕິດວຽກເດ້. ໃຈດີໄປເບິດວຽກຕົນ. ລາວວ່າບໍ່ມີວຽກ. ອັນພີ້ ໄປຕໍ່ເດີ ບໍ່ຈັນເດີ. ໂອ້ຍ ໄປຕໍ່. ມຸ້ງຢູ່ໃສເນາະ? ເອົາງານປອນຊິແນະ ມຸ້ງເອົາໄວ້ຢູ່ພື້ນບໍ່? ຂ້ອຍຊິເອົາມຸ້ງໃຫ້ແມ່ນ້ອງໃຈດີອັນໜຶ່ງ. ກິນນຳຫ້ວຍເພື່ອໃຫ້ ອໍ ນີ້ເດ້ເນາະ ຊິນະຄືໄດ້ກິນເດ້ ໃຫ້ເພິ່ນພື້ນໜຶ່ງ ເດັ່ນເດ້ ກໍໄອ້ໃຫ້ຈົກ ບໍ່ມວຍແຕ່ຊິນະມວຍພີ່ ເຈົ້າເງິນພີ່ຫຍັງ ຢ່າໄປຈັກຕົກ ອ້າວ ນີ້ໃຈດີ ຂອງແມ່ເຈົ້າເດີ ຈັບກ່ອນ. ເອົານີ້ ນີ້ ແນມ ແນມເອົາຂຶ້ນ ໂອເຄ ໄປເນາະ ພີ່ນ້ອງເອີຍເນາະ ຂອງອ້າຍຕູ້ ພີ່ນ້ອງ ທີ່ວ່າໃຫ້ເຮົາຊື້ໃຫ້ທາງແມ່ນ້ອງໃຈດີເນາະ ເພາະວ່າລາວເຫັນມຸ້ງຂາດແລ້ວ. ດຽວໃຫ້ນ້ອງລຽງຂຶ້ນມານີ້ກ່ອນ ພີ່ນ້ອງເອີຍເນາະ. ໄດ້ ເອົາກໍໄດ້ ອັນກີ້ມັນຈະໄດ້ໄວ້ໄດ້ ເຈົ້າເອົາກໍໄດ້ ອັນກີ້ ຊິໄປ ເຈົ້າຊິໄປກັບໃຜ? ອັນເດີມແລ້ວ ຢ້ານບໍ່ ໃຫ້ນ້ອງອັນນັ້ນເພິ່ນໄປລົມກັບພຸ້ນກັບບ່າວບຸນ ແຕ່ມາຕາມກັບເອົາເຄີຍ ໄປຂຶ້ນລະ ຂຶ້ນ ໂອເຄ ໄປພີ່ນ້ອງເອີຍເນາະ ໄປພຸ້ນແຫຼະ ບ່ອນໂຮງງານ ບ່ອນນ້ອງເພິ່ນນອນພຸ້ນແຫຼະເນາະ. ໄປ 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 ສະບາຍດີອີກເທື່ອໜຶ່ງ ບ່າວຈັນ ໄປ ມື້ນີ້ໃຊ້ງານບ່າວຈັນເບິດມື້ເລີຍພີ່ນ້ອງເອີຍເນາະ. ເອີຍ ເນາະ ຂຶ້ນລົດເຈົ້າແລ້ວ ໂອ້ຍ ເຢັນຈວຍໆ ບັດລົງຈາກລົດແລ້ວພີ່ນ້ອງເອີຍ ບໍ່ຢາກຊິຄິດສະພາບ. ພໍ່ນ້ອງເພິ່ນຢູ່ພຸ້ນຖ້າບໍ່? ພໍ່ ມື້ນີ້ພໍ່ໄປເຮັດຫຍັງກໍລະ? ໄປເສຍຫຍ້າມັນ ໄປເສຍຫຍ້າມັນເນາະ. ໂດຍ ອ້າວ ບໍ່ເປັນຫຍັງ ເຮົາກໍໄປເອົາໄປໄວ້ຢູ່ພຸ້ນແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນປູນອນມື້ແລງພຸ້ນແຫຼະເນາະ. ມື້ນີ້ຄື ໂອ້ ພີ່ນ້ອງເອີຍເນາະ ໂຊກໃຫຍ່ຫຼົ່ນທັບຫຼາຍຄອບຄົວເລີຍມື້ນີ້. ໂອ້ຍ ນ້ອງແຕງຈິງ ນ້ອງໃຈດີ ນ້ອງລຽງອີກບາດນີ້. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ແນວດີໆເຂົ້າມາເລີຍພີ່ນ້ອງເອີຍ. ນີ້ບໍ່? ແມ່ນເຈົ້າ ບໍ່ເຄີຍມາເທື່ອໃດນີ້. ເຈົ້າບໍ່ເຄີຍເຂົ້າບໍ່? ບໍ່. ໂອ້ ນີ້ແຫຼະ ໂຮງງານນີ້ແຫຼະພີ່ນ້ອງເອີຍ ນີ້ ລົດບ່າວບຸນຕີນແຕກກໍຢູ່ໝ່ອງນີ້ແລ້ວ ແມ່ນບໍ່? ພຸ້ນຢູ່ ຢູ່ເທິງພຸ້ນ. ແມ່ນ. ໂອ້ຍ ພີ່ນ້ອງເອີຍ ເປັນໂຮງງານເກົ່າເດ້ນີ້ ຕັ້ງແຕ່ເພິ່ນປິດໂຕລົງຊ່ວງໂຄວິດຫັ້ນລະຫວາ. ນ້າບ່າວເຈົ້າບໍ່ໄດ້ຢູ່ບໍ່ ສາລຽງ? ບໍ່ໄດ້ຢູ່ ລາວໄປຫຼິ້ນພໍ່ເຖົ້າຢູ່. ມື້ນີ້ນະ ພໍ່ເຖົ້າເຈົ້າເປັນຄົນເຝົ້າບໍ່? ແມ່ນ. ເດ້ ລາວນັ່ງຢູ່ພີ່ນ້ອງເອີຍເນາະ ພຸ້ນ ຕູ້ມາເຝົ້າໃຫ້ ເພາະວ່າອັນນ່າ ບ່າວອັນດີລາວເມືອອັນນັ້ນພີ່ນ້ອງເອີຍເນາະ ເມືອອັນ ມີຫຍັງຢູ່ນີ້? ເອົາ ມັນເປັນໂຮງງານເກົ່າແຫຼະ ແບບວ່າ ແບບເຄື່ອງທີ່ວ່າເຂົາເຈົ້າບໍ່ໄດ້ເອົາເມືອຫັ້ນເດ້ ເຂົາເຈົ້າກໍເລີຍໃຫ້ມາເຝົ້າ ແມ່ນບໍ່ລຽງ? ແມ່ນ. ໂອ້ ໄປພຸ້ນລະເນາະ. ຄ່ອຍໆເດີ. ຕ້ອງຈູດອັນນີ້ເນາະ. ໃໝ່ພວກບໍ່ນັ້ນນີ້ ພໍ່ນ້ອງລຽງ ແລະ ລາວອັນນ່າ ອັນອີ່ຫຍັງ ຄວາມສະອາດ ລາວທຳຄວາມສະອາດ ເພາະວ່າຫຍ້າອັນນີ້ມັນຂຶ້ນຫຼາຍເດ້. ອັນນັ້ນລາວຈູດນີ້ ຈີນຈູດນະ ເກືອບໄຟໄໝ້ໝົດ. ຈອດ ອັນນັ້ນ ຈອດແຖວນີ້ກໍໄດ້ວ່າຈັນ ຢ້ານເຈົ້າ ມັນໃນໝ່ອງນີ້ລະວ່າ ບ່າວບຸນຕົກນະ. ແມ່ນ. ໂອ້ ຕຶ້ມລົງນີ້ບໍ່? ແມ່ນ ຕຶ້ມລົງນີ້ແລ້ວລະຕົກນະ. ອັນນີ້ ເບິ່ງເດີ ຂ້ອຍລົງກ່ອນ ຂ້ອຍຊິເບິ່ງໃຫ້ເຈົ້າ ຄັນແມ່ນວ່າເຈົ້າຊິເຂົ້າໄປ. ຕ້ອງມາແບບນີ້ ໄປແບບນີ້ ອັນນີ້ຢ່າມາໝ່ອງນີ້ນີ້. ຫັກໄປທາງໜ້າຊິຫຼາຍໆ ໄປ ໂອເຄ ໄປ ໂອເຄ ໄປເລີຍ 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 ໂອເຄ ໄປ ໂອເຄ. ເອົາ ພີ່ນ້ອງເອີຍເນາະ ສະບາຍດີພໍ່ຕູ້ ມາສົ່ງທີ່ນອນໃຫ້ລູກຊາຍເຈົ້າ. ໂດຍ ໂດຍ ມາ ລົງມາເລີຍບາດ ຂົນລົງມາເລີຍຫຼ້າ ໂຕນັ້ນກໍໄດ້ຢູ່ໃນນະ ຂອງຊຸມເຈົ້າເບິດແຫຼະ ອັນພວກໝອນຫັ້ນນະ ພວກໝອນ ແລ້ວກໍອັນຜ້າຫົ່ມຜ້າເຫັມນະແມ່ນເບິດ. ເອົາລົງມາ ມຸ້ງກໍແມ່ນ ນີ້ບໍ່? ແມ່ນໆ ມຸ້ງສອງດາງ ເຈົ້າກັບພໍ່. ເດ້ ລົງມາ ຜ້າຫົ່ມນະ ສາມຜືນນະ ຢ້ານຊຸມເຈົ້າ ເວລາຍາມມັນໜາວແລ້ວ ຢ້ານເຈົ້າຍາດກັນກັບໃຈດີນະ ກໍເລີຍເອົາມາໃຫ້ຄົນລະຜືນເລີຍ ພີ່ນ້ອງເອີຍເນາະ. ໄປ ເອົາເຂົ້າໄປກ່ອນ ດຽວນະບ່າວຖືຊ່ອຍ ໄປ ເຈົ້າຖືເອົາອັນນັ້ນ ໄປ ພີ່ນ້ອງເອີຍເນາະ. ອຶບ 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 ເຈົ້າວ່າຊິລົ້ນອັນນີ້ບໍ່ຈັກເນາະ ທີ່ນອນນະ ເພາະວ່າມັນມີແຕ່ຂະໜາດນອນສອງຄົນ ພີ່ນ້ອງເອີຍເນາະ. ໄປເອົາທີ່ນອນມາບາດນີ້ເນາະ. ທີ່ນອນນຸ້ມໆ ນ້ອງລ້ຽງເຈົ້າເລືອກອັນໃດ? ໝູເດ້ງບໍ່ລ້ຽງ? ແມ່ນ ເລືອກໝູເດ້ງເນາະ. ໂດຍ ອຶບ ອຶບ ນີ້ ອຶບ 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 ໄປ ໂອເຄ ໄປ ເອົາຄົນລະຜືນ. ມາຈານຄ່ອຍຕາມຢູ່ເດີ. ນີ້ບໍ່ ໝ່ອງອັນພໍ່ເຮົານອນນະ? ແມ່ນ ຢູ່ນີ້ແຫຼະ ເຂົ້າມາເບິ່ງນຳກັນ ເພາະວ່າມັນ ແມ່ນ ຄັກຢູ່ ແຕ່ວ່າອັນນີ້ຄືຊິລົ້ນຕຽງຢູ່ເຂົາວ່າ ເພາະວ່າເນາະ ເຈົ້າວ່າແນວໃດອາຈານ? ນີ້ ເພາະວ່າຕຽງລາວບໍ່ໄດ້ໃຫຍ່ເດ້. ນີ້ ເຈົ້ານອນໝ່ອງໃດລູກ? ນີ້ ເພິ່ນນອນ ນອນກັນສອງຄົນ ເພິ່ນນອນສອງຄົນ. ທີ່ດີ ໄດ້ຢູ່ເນາະ ໂຕນີ້ເນາະ. ເອົາໝ່ອງນີ້ເດ້ ຂອງໃຜຊັ້ນ? ຂອງນ້າບ່າວ ຂອງນ້າບ່າວນອນ. ອັນນີ້ໝ່ອງນ້າບ່າວ ໝ່ອງຜູ້ບ່າວນອນອັນນີ້. ຂອງພໍ່ລາວນອນ. ອັນນີ້ລູກ ອັນນີ້ລູກ ອັນນີ້ພໍ່. ອັນນີ້ແຕ່ງເອົາລະຫວາ ອັນຕຽງອັນນີ້ນະ ເພິ່ນແຕ່ງເອົາບໍ່? ແມ່ນ. ສົມມຸດວ່ານອນກັບພື້ນແບບນີ້ມັນກະເນາະ ມັນກະບໍ່ອັນນັ້ນ ບໍ່ອັນນັ້ນປານໃດພີ່ນ້ອງ. ແຕ່ກ່ອນນະນອນຢູ່ພື້ນນີ້. ແຕ່ກີ້ຊຸມເຈົ້ານອນຢູ່ພື້ນບໍ່? ແມ່ນ ນີ້ຫາກະຄອນ. ນີ້ໃສຊຸມເຈົ້ານອນໃສແຕ່ກີ້? ມັນນີ້ ໝ່ອງນີ້. ແມ່ນ. ພັດລົມບໍ່ໄດ້ມີບໍ່? ບໍ່ມີ. ຍາມຮ້ອນມັນສຸກຂີ້ຮ້ອນໄດ້ເນາະ. ຮ້ອນນັ້ນແຫຼະ ຍາມຄືນຮ້ອນ. ໄຟຟ້າບໍ່ມີ. ນ້າບ່າວວ່າຊິຊື້ໂຊລາເຊວໃຫ້ອັນນັ້ນ ໃຫ້ທາງເຮືອນນັ້ນພໍ່ຕູ້ເຈົ້າ ຫຼືວ່າເຈົ້າຊິເອົາມາໃຊ້ ເອົາມາໃຊ້ຢູ່ພີ້ກໍໄດ້. ເອົາ ເພາະວ່າຢູ່ເຮືອນມີແລ້ວຫວາ? ເອົາຟັງເບິ່ງມື້ອື່ນເນາະ. ນ້າບ່າວຊິຊື້ໃຫ້ໃຈດີພ້ອມ ຊິຊື້ອັນໃຫ້ແມ່ລາວເນາະ. ເຈົ້າຊິເອົາມາໃຊ້ນີ້ ມາສາດໂທລະສັບກໍໄດ້. ຢູ່ນີ້ມັນມີຂອງຈີນແລ້ວ. ແມ່ນບໍ່? ເອົາໃຊ້ຢູ່ເຮືອນບໍ່? ໂດຍ. ໂອເຄ ໂອເຄຊະ ພີ່ນ້ອງເອີຍ. ເງິນນະ ເຫຼືອຈາກຊື້ ພີ່ນ້ອງເອີຍ ເຫຼືອຈາກຊື້ອັນຜ້າຫົ່ມອີ່ຫຍັງນະ ກະຍັງເຫຼືອຢູ່ 120 ພັນ ກະຄືແບບທາງອ້າຍຕູ້ເພິ່ນກະ ອັນນ່າ ໃຫ້ເຮົາມອບໃຫ້ທາງນ້ອງລ້ຽງເລີຍ ພີ່ນ້ອງເອີຍເນາະ. ນ້ອງລ້ຽງໄວ້ຊື້ອາຫານການກິນ ເອົາໄວ້ຊື້ອັນ ອີ່ຫຍັງກໍໄດ້ນະ ທີ່ລາວຢາກກິນ ທີ່ວ່າລາວໄປໂຮງຮຽນແລ້ວບໍ່ມີອັນແນວກິນ ເຈົ້າກໍຊື້ກິນ ລ້ຽງເອີຍ ເດີ. ເພາະວ່າເຮົາຊື້ອັນນັ້ນໄປເບິດຢູ່ 1,900,080 ພີ່ນ້ອງເອີຍເນາະ ເກືອບ 2 ລ້ານເນາະ. ບາດນີ້ຍັງເຫຼືອເງິນຢູ່ນີ້ແຫຼະ 120,000 ກີບເດີຫຼ້າເດີ. ນ້າບ່າວຊິມອບໃຫ້ເຈົ້າເລີຍ. ເອົ້າ ຂອບໃຈ. ກະມີແຕ່ອວຍພອນອວຍໄຊໃຫ້ທາງອ້າຍຕູ້ເດີ. ເຈົ້ານະຮ້ອງລາວພໍ່ແຫຼະ ເພາະວ່າລາວກະໜ້າຊິລຸ້ນດຽວກັນກັບພໍ່ເຈົ້າຫັ້ນແຫຼະເດີ. ອວຍພອນອວຍໄຊໃຫ້ທາງລາວແດ່ເດີ. ຂອບບຸນຂອບຄຸນພໍ່ຕູ້ທີ່ຊື້ ທີ່ນອນ ແລ້ວກະມີຜ້າຫົ່ມ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສະຫງົບສຸກຈິດໃຈ ຂໍໃຫ້ລ່ຳໆລວຍໆ. ບໍ່ໃຫ້ຊ່ວຍຈັກເທື່ອ. ບໍ່ໃຫ້ຊ່ວຍຈັກເທື່ອ. ທີ່ຊ່ອຍຄອບຄົວນ້ອງລ້ຽງມາກໍຂໍໃຫ້ ທີ່ຊ່ອຍຄອບຄົວນ້ອງລ້ຽງມາກໍຂໍໃຫ້ໄດ້ເທົ່າທີ່ຊ່ອຍນ້ອງມາໄດ້. ຂໍໃຫ້ໄດ້ຫຼາຍກວ່າຫັ້ນ. ຂໍໃຫ້ໄດ້ຫຼາຍກວ່ານັ້ນ. ຂໍໃຫ້ໄດ້ເປັນຮ້ອຍເທົ່າພັນເທົ່າ. ຂໍນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂອເຄເນາະ ພ້ອມດ້ວຍຄອບຄົວເນາະ ໃຫ້ ສຸຂະພາບຮ່າງກາຍແຂງແຮງ ແລະ ສິ່ງສຳຄັນພີ່ນ້ອງເນາະ ຄົນເຮົາຖ້າບໍ່ມີໂລກໄພໄຂ້ເຈັບແລ້ວກໍ ໂອ້ຍ ມັນກໍເປັນລາບອັນປະເສີດເນາະ ນ້ອງລ້ຽງເນາະ. ແມ່ນ ແລ້ວກໍພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນແຫຼະເນາະ ທີ່ເອັນດູອັນທາງນ້ອງໆເພິ່ນ ສາມສາວເລີຍເນາະ ກໍຄືແບບເນາະ ຕອນນີ້ກໍເປັນຄວາມໂຊກດີຂອງນ້ອງໆເພິ່ນຫັ້ນແຫຼະພີ່ນ້ອງເນາະ ທີ່ມີຜູ້ໃຫຍ່ຊົດຊ່ວຍເຂົ້າມາເນາະ. ຕອນແລກໆກໍນ້ອງອີ່ຫຍັງ ແຕງຈິງເນາະ ໄດ້ທີ່ນຸ່ງທີ່ນອນ ແລ້ວກໍແມ່ເພິ່ນ ແລ້ວກໍເພິ່ນ ແລ້ວກໍຄອບຄົວທາງນ້ອງໃຈດີກັບແມ່ເນາະ ແມ່ໄດ້ພີ່ນ້ອງເອີຍເນາະ. ມື້ນີ້ນະ ໂອ້ ໂຊກໃຫຍ່ລົ້ນທັບເນາະ ແຕ່ລະຄອບຄົວພີ່ນ້ອງເອີຍເນາະ ໄດ້ກັນທົ່ວໜ້າເລີຍເນາະ. ອັນ ກໍຄືບໍ່ແລງຈັ່ງປູນອນເນາະຫຼະເນາະ. ໂດຍ ຈັ່ງປູ ອັນ ພີ່ນ້ອງເອີຍ ຕອນນີ້ມັນ ນ້ອງເພິ່ນກະ ໂອ້ ຕ້ອງເມືອ ອັນ ໄປກິນເຂົ້າກ່ອນເນາະ ເພາະວ່າຍັງພາກັນມາແຕ່ໃສເກາະ ໄປເອົາຫຍັງ ມາແຕ່ ສວນມັນ ມາແຕ່ສວນມັນ ໄປຂຸດມັນຂອງຝາກຂອງຕ້ອນເນາະ. ໂດຍ ໃຫ້ທາງບ່າວບຸນບ້ານປ່າ ພີ່ນ້ອງເອີຍເນາະ ໄດ້ທັງກ້ວຍທັງມັນ ໂອ້ຍ ສຸດຍອດເລີຍເນາະ ຄອບຄົວເພິ່ນມີນ້ຳໃຈຂະໜາດເລີຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເນາະ ກ່ອນອື່ນກະເຮົາໃນນາມສະພານບຸນກະຂອບຄຸນທາງອ້າຍຕູ້ຫຼາຍໆ ທີ່ໃຫ້ນ້ອງເປັນສະພານບຸນໃຫ້ເດີ. ຂໍໃຫ້ອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີອ້າຍເດີເນາະ. ມື້ນີ້ນ້ອງກະຈັດໃຫ້ລຽບຮ້ອຍແລ້ວເນາະ ທາງນ້ອງລ້ຽງເນາະ ມາເບິ່ງອີກເທື່ອໜຶ່ງກ່ອນເນາະ ກ່ອນຊິຈົບຄລິບ. ມີຜ້າຫົ່ມ ຜ້າຫົ່ມສາມຜືນ ຜ້າຫົ່ມ ແລ້ວກະມີໝອນຢູ່ສາມໜ່ວຍ ເອົາຄົນລະໜ່ວຍເດີ. ເຈົ້ານ້ອງໃຈດີ ແລະ ເຈົ້າ ແລ້ວກະພໍ່ເຈົ້າ ແລ້ວກະມຸ້ງນະ ເຈົ້າຊິປ່ຽນໃໝ່ກະປ່ຽນເນາະ ຖ້າບໍ່ຢາກປ່ຽນກະເກັບມ້ຽນກ່ອນເນາະ. ໂດຍ ປະມານນີ້ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງລ້ຽງກະຂໍໂຕລ່ຳລາເດີພີ່ນ້ອງເດີ ໄວ້ພົບພໍ້ກັນຄລິບໜ້າຄລິບໃນ. ເອົາ ສະບາຍດີລະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.